ສະບາຍດີ Welcome to my channel ເດີ. ມື້ນີ້ເນາະ ກໍຈະມາສອນວິທີການຕັດເສື້ອແບບຄຳແກ້ວໃນນາຄີ. ເຮົາມາເລີ່ມກັນເລີຍ. ທຳອິດເນາະ ເຮົາກໍຈະມາວາງແບບເສື້ອທີ່ເຮົາໄດ້ສ້າງໄວ້ແລ້ວກັບຜ້າເນາະ, ໃຫ້ພັບຜ້າເຂົ້າແລ້ວປີ້ນເອົາທາງທີ່ອັດຜ້າກາວອອກມາ ແລ້ວກໍວາງແຜ່ນເສື້ອທັບໄປເລີຍ. ໂຕນີ້ເປັນແຜ່ນຫຼັງເນາະ, ແຜ່ນຫຼັງກັບແຜ່ນໜ້າຈະສ້າງໃນແບບດຽວກັນເລີຍ. ຫຼັງຈາກນັ້ນກໍຕັດ ເຮົາຈະຈົ່ງໄວ້ປະມານ 1 ນິ້ວເນາະ ຫຼື ໜ້ອຍກວ່າ 1 ນິ້ວກໍໄດ້ ເພາະວ່າເຮົາຈະຍັງຕ້ອງໄປແຊັກອັນຂອບແພອີກເນາະ, ໄປແຊັກແລ້ວແພມັນກໍຈະຖືກຕັດອອກໄປອີກ. ແລ້ວເຮົາກໍຈະມາໝາຍມຸກເນາະ, ປັກອັນເຂັມໝຸດໄວ້ຢູ່ທີ່ເສັ້ນທີ່ເຮົາຂຽນ, ແລ້ວເຮົາກໍມາຂີດອີກພາກໜຶ່ງ, ວາງແບບທັບອີກພາກໜຶ່ງຂອງແພ, ແລ້ວກໍໃຊ້ຊອກຂີດໄປຕາມແບບຂອງເຮົາ. ເຮົາກໍຈະໄດ້ແລ້ວເນາະ ແຜ່ນຫຼັງຂອງເສື້ອ. ມາຕໍ່ທີ່ແຜ່ນໜ້າຂອງເສື້ອເນາະ. ແຜ່ນໜ້າຂອງເສື້ອສັງເກດໄດ້ວ່າເຮົາຈະຈົ່ງອອກມາປະມານເຄິ່ງນິ້ວເນາະ ສຳລັບດ້ານໜ້າ, ສຳລັບສ່ວນເຫຼືອຂອງແພ ເພື່ອໄວ້ພັບເຂົ້າເປັນບ່ອນທີ່ວ່າເຮົາຕ້ອງເຮັດຮູກະດຸມ. ແລ້ວເຮົາກໍຈະມາແຕ້ມທາງດ້ານຫຼັງຄືກັບແຜ່ນຫຼັງເນາະ ເພື່ອໃຫ້ໄດ້ເສັ້ນທີ່ເຮົາແຕ້ມຂີດເສັ້ນເນາະ ເພື່ອເຮົາຈະໄປຫຍິບ, ເວລາຫຍິບເຮົາຈະຫຍິບໄປຕາມເສັ້ນທີ່ເຮົາຂີດນັ້ນ. ຫຼັງຈາກນັ້ນເຮົາກໍຈະມາແທກເກັດໜ້າເນາະ, ເກັດໜ້າໂຕນີ້ເປັນແບບເກັດໜ້າເຄິ່ງໜຶ່ງເນາະ ຕາມໃນແບບເສື້ອ. ແທກຈາກຈຸດສູງຂອງເອິກເນາະ ແລ້ວຂີດລົງມາເລີຍ. ແບບແຂນເນາະ, ວາງແບບແຂນທີ່ເຮົາສ້າງໄວ້ ແລ້ວກໍຕັດ. ຈົ່ງໄວ້ 1 ນິ້ວຄືກັນ, ເຮັດສອງຂ້າງຄືກັນເລີຍສຳລັບແຂນ. ຫຼັງຈາກນັ້ນເຮົາກໍຈະມາຫຍິບເກັດເສື້ອເນາະ ທີ່ເຮົາຂີດໄວ້, ຄືຕອນສ້າງແບບເຮົາຈະຈົ່ງປະມານ 2 ເສັ້ນເນາະ, ເຮົາຈະບວກ 2 ເສັ້ນເພື່ອເປັນການຫຍິບເກັດ. ບວກຢູ່ທີ່ອັນຮອບເອິກເນາະ ແລ້ວກະຮອບແອວກັບກະໂພກ. ຫຍິບແລ້ວເຮົາກໍມາປີ້ນເບິ່ງວ່າເກັດເຮົາມັນໄດ້ແລ້ວຫຼືບໍ່. ຫຍິບສອງແຜ່ນຄືກັນເລີຍ ແລ້ວເຮົາກໍຈະໄປລີດເນາະ, ໂຕນີ້ຫຍິບທັງເກັດເນາະ ທັງແຜ່ນໜ້າ ແລະ ແຜ່ນຫຼັງເລີຍ. ໄປລີດ ແລ້ວກະລີດພັບຊາຍເສື້ອຂຶ້ນເນາະ ແລ້ວກະລີດດ້ານທາງໜ້າທີ່ວ່າເຮົາຈະເຈາະເປັນຮູກະດຸມ. ແຂນເສື້ອຄືກັນເນາະ, ລີດແລ້ວເຮົາພັບທາງຕີນມັນຂຶ້ນ. ທາງເສື້ອແຜ່ນຫຼັງເນາະ. ເຮົາລີດນີ້ ເວລາເຮົາໄປຫຍິບມັນກໍຈະງ່າຍເນາະ. ຫຼັງຈາກນັ້ນເຮົາກໍຈະມາຫຍິບສາບຂອງຄໍເສື້ອເນາະ, ເພາະວ່າເປັນເສື້ອຄໍມົນ ເຮົາຈະຕັດແພສ່ວນໜຶ່ງອອກມາເປັນສາບເສື້ອ. ຖ້າໃຜບໍ່ຮູ້ວ່າເວລາແທກຕັດສາບເສື້ອແບບໃດ ໃຫ້ໄປເບິ່ງໃນວິດີໂອຕັດເສື້ອງ່າຍໆ 10 ນາທີເນາະ, ເພາະວ່າໄດ້ສອນໄວ້ໃນວິດີໂອນັ້ນແລ້ວ. ຫຼັງຈາກນັ້ນເຮົາກໍຈະຫຍິບໄປຕາມຮອຍທີ່ເຮົາຂີດ. ໂຕນີ້ເປັນຄໍແຜ່ນຫຼັງ. ຫຍິບໄປຕາມເສັ້ນທີ່ເຮົາຂີດໄວ້ເນາະ, ຫຍິບແລ້ວເຮົາກໍຈະປີ້ນກັບມາ. ໂຕນີ້ຫຼັງຈາກຫຍິບແລ້ວເຮົາກໍຈະໄປລີດເນາະ, ໄປລີດໃຫ້ມັນແຈບ. ຫຍິບແຜ່ນຫຼັງແລ້ວກໍເປັນຂອບເສື້ອຂອງແຜ່ນໜ້າ. ຫຍິບໄປຕາມເສັ້ນເຊັ່ນກັນເນາະ, ຕາມເຂັມໝຸດທີ່ເຮົາປັກ. ທັງສອງເບື້ອງຄືກັນເລີຍ. ແຜ່ນໜ້າເນາະ ມີສອງແຜ່ນ ທັງເບື້ອງຊ້າຍ ແລະ ເບື້ອງຂວາ. ຫຼັງຈາກເຮົາໄປລີດແລ້ວເນາະ ເຮົາລີດແລ້ວ ເຮົາກໍຈະເອົາມາຕໍ່ກັນ ຄືຫຍິບບ່າໄຫຼ່ຂອງແຜ່ນໜ້າ ແລະ ແຜ່ນກັນໃຫ້ມັນຕິດກັນ. ປັກເຂັມໝຸດໄປຕາມເສັ້ນຂອງບ່າໄຫຼ່ເນາະ ໃຫ້ມັນເຊິ່ງກັນລະຫວ່າງແຜ່ນໜ້າ ແລະ ແຜ່ນຫຼັງ. ແລ້ວເຮົາກໍຫຍິບໄປຕາມເສັ້ນທີ່ເຮົາຂີດເລີຍ. ຫຼັງຈາກນັ້ນເຮົາ ສົ້ນຂອງຄໍເສື້ອເນາະ ເຮົາກໍຈະມາຫຍິບຕໍ່ກັນ ຄືໃສ່ໝາຍໄວ້ກ່ອນໃນເສັ້ນບ່າເນາະ ແລ້ວເຮົາກໍຈະມາຫຍິບຕໍ່ກັນ. ຕັດສ່ວນທີ່ເຫຼືອຂອງແພອອກ ແລ້ວກໍຫຍິບ ປີ້ນກັບໄປຫຍິບຕາມຂອບອັນເສື້ອເລີຍ. ນີ້ເຮົາກໍໄດ້ແລ້ວເນາະ ຕໍ່ທາງດ້ານໜ້າ ແລະ ທາງດ້ານຫຼັງ. ຫຼັງຈາກນັ້ນຫຍິບບ່າໄຫຼ່ນີ້ຫຍິບທັງສອງຂ້າງເລີຍເນາະ. ຫຼັງຈາກນັ້ນເຮົາກໍຈະມາຫຍິບເສື້ອຕິດກັນ ນຳແຜ່ນເສື້ອທັງແຜ່ນໜ້າ ແລະ ແຜ່ນຫຼັງມາແປະກັນເນາະ ແລ້ວກໍໃຊ້ເຂັມໝຸດປັກໄປຕາມເສັ້ນຂອບເສື້ອທີ່ເຮົາຂີດໄວ້. ແລ້ວເຮົາກໍຈະຫຍິບຈາກຕີນເສື້ອຂຶ້ນມາເນາະ ຈາກຊາຍເສື້ອທາງລຸ່ມ. ເຮົາຈະມາພັບບ່ອນສົ້ນຂອງວົງແຂນເນາະ ວົງແຂນທາງດ້ານລຸ່ມ. ຫຼັງຈາກເຮົາຫຍິບຕິດກັນແລ້ວເນາະ ເຮົາກໍຈະມາຫຍິບແຂນເສື້ອ. ແຂນເສື້ອກໍຄືໝາຍຈາກເສັ້ນທີ່ເຮົາຂີດ ແລ້ວກໍພັບມາຫຍິບໃຫ້ຕິດກັນເນາະ. ໃຊ້ເຂັມໝຸດປັກໄປຕາມເສັ້ນທີ່ເຮົາຂີດໄວ້. ໂຕນີ້ຫຍິບທັງສອງແຂນຄືກັນເລີຍ. ຫຼັງຈາກໄດ້ແລ້ວ ເຮົາກໍຈະນຳແຂນເນາະ ມາຕິດກັບຕົວເສື້ອ ຄືນຳວົງແຂນເນາະ ໂຕທີ່ເປັນຢູ່ກ້ອງຂີ້ແຮ້ທັງສອງອັນມາຕໍ່ກັນ. ປັກເຂັມໝຸດທາງດ້ານໃນຕາມເສັ້ນທີ່ເຮົາຂີດເນາະ. ປັກໄປຈົນສຸດຮອບແຂນ. ສ່ວນໃຜທີ່ຍັງບໍ່ເຂົ້າໃຈວ່າການສ້າງແບບເສື້ອນີ້ສ້າງແບບໃດ ໃຫ້ຍ້ອນກັບໄປເບິ່ງວິດີໂອທີ່ເຮັດລົງໄປແລ້ວເນາະ ກ່ຽວກັບການສ້າງແບບເສື້ອພື້ນຖານ ເພາະແບບເສື້ອພື້ນຖານສາມາດດັດແປງໄດ້ຫຼາຍຮູບຊົງເນາະ. ຫຼັງຈາກປັກແລ້ວແລ້ວເນາະ ເຮົາກໍຈະມາຫຍິບໄປຕາມເຂັມໝຸດທີ່ເຮົາປັກ ຫຍິບໄປຕາມເສັ້ນເລີຍ. ໂຕນີ້ສອງຂ້າງຫຍິບຄືກັນເລີຍເນາະ ແຂນເສື້ອທັງສອງເບື້ອງ. ນີ້ກໍໄດ້ແລ້ວເນາະ ແຂນເສື້ອ. ຫຼັງຈາກແລ້ວແລ້ວ ເຮົາກໍຈະມາສອຍເນາະ ທີ່ເຮົາລີດພັບເຂົ້ານັ້ນ ເຮົາຈະສອຍທາງດ້ານໃນ ຄືເຮົາຈະບໍ່ໃຊ້ຈັກຫຍິບ ເພື່ອບໍ່ໃຫ້ມັນເຫັນດ້າຍທາງດ້ານນອກ ແລ້ວເຮົາຈະສອຍເອົາ ສອຍໃຫ້ຕິດໄປຕາມຂອບເນາະ ບໍ່ໃຫ້ປັກກາຍໄປທາງແພອີກສ່ວນໜຶ່ງ ໃຫ້ປັກເອົາສະເພາະເຂດທີ່ ກາວເນາະ ກັບຂອບ. ສ້ອຍໄປຈົນຮອບເລີຍເນາະ ທັງເລີ່ມຮອບທີ່ເປັນສ່ວນທີ່ເຮົາຈະເຮັດຮູກະດຸມເນາະ ແລ້ວກະຮອບ ສ້ອຍໄປຕາມຂອບມັນເລີຍ ຂໍ້ເສື້ອ ສາບຂໍ້ເສື້ອທີ່ເຮົາລີດກັບມາເນາະ ສ້ອຍໄປໃຫ້ມັນຕິດໄປກັບຕົວເສື້ອ ສ້ອຍໄປຈົນອ້ອມຕົວເສື້ອເນາະ ທາງດ້ານແຂນເສື້ອກໍເຊັ່ນກັນ ແຂນສ່ວນລຸ່ມ. ຫຼັງຈາກເຮົາສ້ອຍແລ້ວແລ້ວ ເຮົາກໍຈະມາຫຍິບກະດຸມເນາະ ໂຕນີ້. ຫຼັງຈາກເຮົາສ້ອຍຮູກະດຸມແລ້ວແລ້ວ ເຮົາກໍໃຊ້ເຂັມໝຸດປັກເນາະ ໝາຍຮູກະດຸມ ແລ້ວກໍຫຍິບກະດຸມຕິດກັບຕົວເສື້ອເລີຍ. ຫຍິບກະດຸມແລ້ວແລ້ວກໍຖືວ່າເປັນອັນແລ້ວເນາະ ແບບເສື້ອແບບຄຳແກ້ວໃນນາຄີ. ລອງໄປຫຍິບເບິ່ງເດີ້.